ທີ່ໜ່ວຍພັກຂະແໜງທ່ອງທ່ຽວ ແລະ ໜ່ວຍພັກມໍລະດົກໂລກວັດພູຈຳປາສັກ ປະເມີນຜົນໜ່ວຍພັກເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025. ເພື່ອເຮັດໃຫ້ວຽກງານກວດກາປະເມີນຜົນກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກຂະແໜງທ່ອງທ່ຽວ ແລະ ຂະແໜງມໍລະດົກໂລກ ທີ່ຂຶ້ນກັບຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດຕາມລະດັບຄາດໝາຍ. ໃນວັນທີ 15 ທັນວານີ້ ທີ່ຫ້ອງປະຊຸມພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ເປີດກອງປະຊຸມກວດກາປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໂດຍພາຍໃຕ້ການເປັນປະທານຂອງສະຫາຍນາງ ເຕດາວັນ ແກ້ວພິລາວັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ສະຫາຍ ສຸລິຍາ ສີຫາປັນຍາ ເລຂາໜ່ວຍພັກຂະແໜງທ່ອງທ່ຽວ, ສະຫາຍ ຄຳຈັນ ໄຊມຸງຄຸນ ເລຂາໜ່ວຍພັກຂະແໜງມໍລະດົກໂລກ. ມີຄະນະກຳມະການກວດກາປະເມີນຜົນຂັ້ນແຂວງ, ມີຄະນະພັກ, ຄະນະພະແນກ, ເລຂາໜ່ວຍພັກຫ້າໜ່ວຍອ້ອມຂ້າງພະແນກ ແລະ ສະມາຊິກພັກພາຍໃນຂະແໜງທ່ອງທ່ຽວ ແລະ ຂະແໜງມໍລະດົກໂລກເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານການກະກຽມຈັດຕັ້ງການປະເມີນຂອງສະຫາຍເລຂາໜ່ວຍພັກສອງຂະແໜງ ແລະ ຮັບຟັງການຜ່ານບົດລາຍງານຂອງສາມອົງການຈັດຕັ້ງມະຫາຊົນ, ຮັບຟັງການຜ່ານບົດສະຫຼຸບ ແລະ ທິດທາງແຜນການການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ. ໃນນັ້ນສະຫາຍຍັງໄດ້ຍົກໃຫ້ເຫັນຈຸດດີ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ໃນການເຄື່ອນໄຫວນຳພາ, ຊີ້ນຳໃນໄລຍະ 1 ປີທີ່ຜ່ານມາຕໍ່ກອງປະຊຸມ. ຈາກນັ້ນກໍໄດ້ຮັບຟັງ ແລະ ບັນທຶກເອົາຄຳເຫັນຂອງຄະນະກຳມະການຜູ້ແທນກອງປະຊຸມ ໃນການປັບປຸງດ້ານເອກະສານທີ່ລາຍງານຕໍ່ກອງປະຊຸມຄືນໃໝ່ ເພື່ອເຮັດໃຫ້ມີຄວາມຮັດກຸມ, ຖືກຕ້ອງ, ເປັນເອກະພາບ. ຜ່ານການປະເມີນຜົນໜ່ວຍພັກ ແລະ ບັນດາໜ່ວຍໃນອົງການຈັດຕັ້ງມະຫາຊົນຂອງຂະແໜງທ່ອງທ່ຽວ ແລະ ຂະແໜງມໍລະດົກໂລກ ແມ່ນຖືກຈັດຢູ່ໃນປະເພດ ກໍຄື ໜ່ວຍພັກຈັດຢູ່ໃນປະເພດແຂງ, ໜ່ວຍກຳມະບານຈັດຢູ່ໃນກຳມະບານຫ້າເປັນເຈົ້າ, ໜ່ວຍຊາວໜຸ່ມຈັດຢູ່ໃນປະເພດຊາວໜຸ່ມສີ່ບຸກ ແລະ ໜ່ວຍສະຫະພັນແມ່ຍິງສາມດີ. ກອງປະຊຸມກວດກາປະເມີນຜົນກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນຄັ້ງນີ້ ຍັງໄດ້ຮັບຟັງການໂອ້ລົມຊີ້ທິດເຍືອງທາງຂອງສະຫາຍນາງ ເຕດາວັນ ແກ້ວພິລາວັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ. ໃນນັ້ນສະຫາຍໄດ້ລົງເລິກກ່ຽວກັບວຽກງານການນຳພາຮອບດ້ານຂອງຄະນະໜ່ວຍ ເພື່ອຮັບປະກັນການຈັດຕັ້ງປະຕິບັດນຳພາວຽກງານໃຫ້ມີຜົນສຳເລັດສູງ. ພ້ອມນີ້ສະຫາຍກໍຍັງໄດ້ເນັ້ນໃຫ້ຄະນະໜ່ວຍໄດ້ເອົາໃຈໃສ່ຮີບຮ້ອນ, ຄັດຈ້ອນ, ປັບປຸງດ້ານເນື້ອໃນເອກະສານໃຫ້ເປັນໄປຕາມຮູບແບບ, ແບບແຜນ ແລະ ກຳນົດເວລາທີ່ທາງຄະນະກຳມະການກວດກາປະເມີນຜົນໄດ້ກຳນົດໃຫ້ ເພື່ອຮຽນສະເໜີຕໍ່ຂັ້ນເທິງໄດ້ພິຈາລະນາຕາມຄວາມເໝາະສົມ.